ເກັ່ງຫຼາຍເດ້ສາວແນງນີ້. ເບິ່ງທຸກຄົນ ຂະໜາດຄຸໜັກໆ ສອງຄຸກະໃສ່ເຕັມໝົດເລີຍ ເພື່ອຊິແບກນ້ຳນີ້ໄປຮອດເຮືອນ. ລຳບາກຫຼາຍທຸກຄົນ. ໂອ້ ສຸດຍອດຫຼາຍ. ຍ່າງເມືອທຸກຄົນ ເພື່ອດຳລົງຊີວິດ ຊ່ວຍອີ່ແມ່ຕັກນ້ຳ ມັນບໍ່ໄດ້ງ່າຍເດ້ທຸກຄົນ ເພາະມັນໄກເຮືອນ. ໂອ້ ຊີວິດອາແນງນີ້ ດຳລົງຊີວິດຊ່ວຍອີ່ແມ່ຕັກນ້ຳ ມັນບໍ່ໄດ້ວ່າງ່າຍເດ້ທຸກຄົນ. ໄດ້ເມື່ອຍບໍ່ສາວແນງ? ເມື່ອຍແລ້ວເນາະ. ໂອ້. ອັນນີ້ຄືວ່າເດັກລາວບ້ານເຮົາທຸກຄົນ. ສະບາຍດີສາວແນງ. ສະບາຍດີ. ໂອ້ ແຕ່ງຕົວງາມຄືເກົ່າເນາະ. ອັນນີ້ຄືວ່າເຮືອນສາວແນງທຸກຄົນ. ສະບາຍດີ. ກິນໄມ່ໄປ. ສະບາຍດີ. ສາວແນງເຮັດຫຍັງ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ທຸກຄົນ ອັນນີ້ແມ່ນແມ່ບໍ່? ແມ່ນ. ໂອ້ ນີ້ແມ່ສາວແນງທຸກຄົນ. ປ້າ ເຮືອນຊານບ້ານຊ່ອງອາແນງນີ້ກະທຸກຍາກເດ້ທຸກຄົນເນາະ. ເບິ່ງນີ້ ລົມພັດມາວອຍໆ ກະຕົ້ມໜໍ່ໄມ້ທຸກຄົນ. ເບິ່ງສາວແນງກະແຕ່ງຕົວງາມຄືເກົ່າເດ້ຕອນນີ້ເນາະ. ໂອ້ ແນວໃດສາວແນງມີແຟນແລ້ວບໍ່? ບໍ່ມີ. ບໍ່ມີຄືເກົ່າເນາະ. ແມ່ນ. ໂສດບໍ່? ໂສດ. ຈັກເປີເຊັນ? 100. 100% ທຸກຄົນ. ໂອ້ 100% ເນາະ. ຄັນມີບ່າວຝັ່ງໄທຝັ່ງລາວຊິມາຄຸຍໄດ້ບໍ່? ຄຸຍໄດ້. ໂອ້ ສຸດຍອດທຸກຄົນ ຄຸຍໄດ້ເນາະ. ເບິ່ງ FC ມາມື້ໃດກະງາມຄືເກົ່າເນາະ. ໂອ້ ສາວແນງກິນຫຍັງຄືງາມ? ກິນເຂົ້າ. ກິນເຂົ້າ. ໂອ້ ມື້ນີ້ຄືວ່າໃສ່ລະພັນເນາະ. ແມ່ນ. ໂອ້ ສຸດຍອດທຸກຄົນ ເບິ່ງນີ້ສາວແນງ ຫາກະໃສ່ມື້ນີ້ບໍ່? ແມ່ນ. ໂອ້ ສຸດຍອດ ໃສ່ຢູ່ໃສ? ຢູ່ເມືອງນອງ. ຢູ່ເມືອງນອງ. ແມ່ນ. ໂອ້ ນີ້ເບິ່ງທຸກຄົນ ອັນນີ້ຄືວ່າເຮືອນສາວແນງເດີທຸກຄົນເດີ ທຸກຍາກຫຼາຍເດ້ ເຫັນບໍ່? ສັງກະສີກະບໍ່ມີເດ້ ສາສີມຸງສາສີຢູ່ນີ້ກະຂາດໝົດແລ້ວ ເປື່ອຍໝົດແລ້ວທຸກຄົນ. ໂອ້ ທຸກຍາກຫຼາຍສາວແນງນີ້ເນາະ. ເບິ່ງເຮືອນຊານກະບໍ່ມີແລ້ວທຸກຄົນ. ອັນນີ້ຈະເປັນອີ່ແມ່ສາວແນງເດີ. ໂອ້ ທຸກຄົນ ອີ່ຕົນຫຼາຍເດ້. ມື້ນີ້ສາວແນງໄປໃສ? ໄປຢູ່ເມືອງ. ໄປຢູ່ເມືອງ. ແມ່ນ. ໂອ້ ສົມພໍງາມຫຼາຍຂຶ້ນເນາະ ໄປໃສ່ລະພັນເນາະ. ແມ່ນ. ໂອ້ ລາຄາເທົ່າໃດ? 130,000. 130,000 ເນາະ. ແມ່ນ. ໂອ້ ທຸກຄົນ ສາວແນງ ຂະໜາດວ່າບໍ່ມີເງິນກະຢາກງາມເດ້ທຸກຄົນ. ເບິ່ງນີ້ ໃສ່ລະພັນກະ 130,000 ທຸກຄົນ ໃສ່ກະງາມຂຶ້ນໄດ໋ເນາະ. ໂອ້ ຜູ້ບ່າວເຫັນກະໜ້າຮັກເດ້ເພິ່ນວ່າ. ອັນນີ້ກະຈະເປັນອີ່ແມ່ເພິ່ນເນາະ. ໜາວບໍ່ອີ່ແມ່? ໂອ້ ໜາວເພິ່ນວ່າ ໜາວຫຼາຍເນາະ. ສາວແນງ ຕອນນີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນຫຍັງ? ກັບໜໍ່ໄມ້. ໜໍ່ໄມ້ເນາະ. ໂອ້ ທຸກຄົນ ເບິ່ງ ຄືວ່າໜໍ່ໄມ້ຍັງບໍ່ທັນຕົ້ມ ຄືວ່າກິນໜໍ່ໄມ້ເນາະ. ແຕ່ວ່າໜໍ່ໄມ້ຫາແຕ່ມື້ເຊົ້ານີ້ເນາະ. ແມ່ນ. ໂອ້ ທຸກຄົນ ເບິ່ງ ຊີວິດສາວແນງກະລຳບາກຫຼາຍເດ້ທຸກຄົນເດ້. ຄັນວ່າສາວແນງຊິນອນນີ້ ນອນຢູ່ໃສລະ? ຢູ່ນີ້ແຫຼະເນາະ. ໂອ້ຍ ທຸກຄົນເອີຍ ເບິ່ງ ເສື້ອຜ້າໜ້າ ພວກໃສ່ກະບໍ່ມີແລ້ວບັດນີ້ນີ້. ສາວແນງກະນອນຢູ່ນີ້ ທຸກຍາກລຳບາກຫຼາຍທຸກຄົນ. ອີ່ຕົນເນາະ ຄົນງາມ ນອນຕາກໜາວຢູ່ນີ້ທຸກຄົນເອີຍ. ເວລາຍາມໜາວແລ້ວຢູ່ນີ້ເນາະ. ຄືວ່າຕອນນີ້ສາວແນງອາບນ້ຳແລ້ວບໍ່? ຍັງ. ຍັງເນາະ. ໂອ້ ຂະໜາດຍັງບໍ່ໄດ້ອາບນ້ຳກະງາມຂຶ້ນໄດ໋ທຸກຄົນ. ຄັນວ່າອາບນ້ຳນີ້ ໂອ້ ງາມກວ່ານີ້ແຫຼະ. ເອົ້າ ຕອນນີ້ສາວແນງຊິໄປໃສ? ໄປຕັກນ້ຳ. ຕັກນ້ຳທຸກຄົນ. ໂອ້ ສຸດຍອດ. ບໍ່ແມ່ນງ່າຍເດ້ ເພື່ອຊິໄດ້ກິນ. ສາວນຽງກະດຳລົງຊີວິດໄປຕັກນ້ຳທຸກຄົນ. ຕັກນ້ຳຢູ່ໃສ? ນ້ຳບາດານ. ນ້ຳບາດານເນາະ. ໂອ້ ໄກບໍ່? ເອົາ ທຸກຄົນ ນີ້ຄືວ່າສາວນຽງໄປຕັກນ້ຳ. ເອົາ ໄປ. ຕອນນີ້ສາວນຽງກໍໄປຕັກນ້ຳທຸກຄົນ. ໂອ້ ສຸດຍອດ ຄົນງາມໄປຕັກນ້ຳທຸກຄົນ. ເບິ່ງ ສາວນຽງກັບຄົນດຸ ດຳລົງຊີວິດມັນບໍ່ໄດ້ງ່າຍທຸກຄົນ ເພື່ອຈະໄດ້ກິນ. ຕອນນີ້ກໍໃກ້ຊິຮອດນ້ຳບາດານແລ້ວທຸກຄົນ. ສາວນຽງດຳລົງຊີວິດມັນບໍ່ໄດ້ງ່າຍເລີຍທຸກຄົນ ເພື່ອຈະໄດ້ນ້ຳກິນນີ້ ຊ່ວຍແມ່ເນາະ. ເອົາ ຕອນນີ້ສາວນຽງກໍໄດ້ສູ່ນ້ຳບາດານທຸກຄົນ ເພື່ອຊິຕັກຊ່ວຍແມ່ດຳລົງຊີວິດ ມັນບໍ່ໄດ້ງ່າຍໄດ໋ ຢູ່ບ້ານນອກບ້ານນາເນາະ. ນີ້ຄືວ່າບ້ານໂພນສີ ເມືອງນອງ ແຂວງສະຫວັນນະເຂດ ສາວລາວເຮົາ ຝັ່ງບາງກອກທຸກຄົນ. ສາວນຽງກໍເປັນລູກຄົນໝັ່ນເດ້ທຸກຄົນ. ເຕັມແລ້ວເນາະ. ໂອ້ ເຕັມແລ້ວ. ເກັ່ງຫຼາຍເດ້ສາວນຽງນີ້. ເບິ່ງທຸກຄົນ ຂະໜາດຄຸໜັກໆ ສອງຄຸກະໃສ່ເຕັມໝົດເລີຍ ເພື່ອຊິແບກນ້ຳນີ້ໄປຮອດເຮືອນ. ລຳບາກຫຼາຍທຸກຄົນ. ເບິ່ງສາວນຽງກໍສູ່ນ້ຳເນາະທຸກຄົນເນາະ. ເອົາ ເຕັມແລ້ວສາວນຽງ. ໂອ້ ສຸດຍອດສາວນຽງ ແບກນ້ຳສອງຄຸເຕັມໝົດ. ເກັ່ງຫຼາຍ ເກັ່ງຫຼາຍ ສາວລາວ ຂອງບາງກອກບ້ານເຮົາ. ໂອ້ ສຸດຍອດຫຼາຍ. ຕອນນີ້ສາວນຽງກຳລັງຍ່າງເມືອທຸກຄົນ ເພື່ອດຳລົງຊີວິດຊ່ວຍອີ່ແມ່ຕັກນ້ຳ. ມັນບໍ່ໄດ້ງ່າຍເດ້ທຸກຄົນ ເພາະມັນໃກ້ເຮືອນສາວນຽງກັບນ້ຳບາດານເນາະ. ໂອ້ ສຸດຍອດ ດຸແທ້ສາວລາວບ້ານເຮົາ ແບກນ້ຳ. ໂອ້ ສຸດຍອດ ເຕັມຫຼາຍທຸກຄົນ ນ້ຳຢູ່ໃນຄຸນີ້ໜັກເດ້. ເບິ່ງທຸກຄົນ ດຽວນີ້ກໍຮອດເຮືອນແລ້ວ ໄກເຕີບເດ້. ໂອ້ ຊີວິດອັນນີ້ຫຍັງນີ້ ດຳລົງຊີວິດຊ່ວຍແມ່ຕັກນ້ຳ ມັນບໍ່ໄດ້ວ່າງ່າຍເດ້ທຸກຄົນ. ເມື່ອຍບໍ່ສາວນຽງ? ເມື່ອຍແລ້ວເນາະ. ໂອ້ ເອົາ ຕອນນີ້ກໍເຕັມກະຖັງແລ້ວທຸກຄົນ ເບິ່ງ. ໂອ້ ສາວນຽງກໍດຸຫຼາຍເດ້. ເອົາ ເອົາ ດຳລົງຊີວິດບ້ານເຮົາ. ເອົາ ສາວນຽງຄືບໍ່ໄດ້ໃສ່ນ້ຳຈັກໜ້ອຍ? ເບິດນ້ຳເບິ່ງ ເຈົ້າຕົ້ມອັນນັ້ນ ໜໍ່ໄມ້. ໃກ້ຊິສຸກແລ້ວ. ໃກ້ຊິສຸກແລ້ວເນາະ. ໂອ້ ທຸກຄົນ ອັນນີ້ຈະເປັນເຮືອນຊານສາວນຽງເດີທຸກຄົນເດີ. ທຸກຢ່າງຫຼາຍເດ້. ເມື່ອຍຫຼາຍບໍ່? ເມື່ອຍຫຼາຍ. ໂອ້ ສາວນຽງ ອັນນັ້ນນະ ຖືນ້ຳຢູ່ໃນຄຸປະມານ ນ້ຳໜັກກິໂລ ຈັກກິໂລປະມານ ໄດ້ບໍ່? ປະມານ 20 ກິໂລເນາະ. ແມ່ນ. ໂອ້ ທຸກຄົນ ເພາະວ່າສາວລາວເຮົານີ້ເຮັດວຽກຕັ້ງແຕ່ນ້ອຍເນາະ. ຕອນນີ້ສາວນຽງກໍຢາກໄດ້ຄົນຮັກແມ່ນບໍ່? ແມ່ນ. ໂອ້ ທຸກຄົນ ເພາະວ່າສຸດ ອັນນັ້ນ ສາວນຽງກໍສຸດໄປລອຍເນາະ ບໍ່ມີຄົນມາເປັນຄົນທີ່ຮັກ. ຕອນນີ້ສາວນຽງກໍຕ້ອງການຄູ່ບໍ່? ແມ່ນ. ໂອ້ ທຸກຄົນ ຝັ່ງໄທຝັ່ງລາວກໍໄດ້ເນາະ. ແມ່ນ. ປະມານອາຍຸຈັກປີ? ຈັກປີ ຈັກ ສະເປັກອັນນຽງອັນນີ້ປະມານອາຍຸຈັກປີ? 30. 30 ທຸກຄົນ. ໂອ້ ມາມື້ໃດກໍຢາກໄດ້ 30 ເດ້ທຸກຄົນເນາະ. ໂອ້ ສຸດຍອດຫຼາຍ. ເປັນຫຍັງຄືເອົາ 30? ເອົາ 30 ຈິງໃຈ ຈິງໃຈທຸກຄົນ. ເພິ່ນວ່າເອົາ 30 ປີກະຈິງໃຈເນາະ ຮັກຫຼາຍເນາະ. ແມ່ນ. ໂອ້ ທຸກຄົນ ເພາະວ່າໄວລຸ້ນນີ້ເດ້ ບໍ່ໄດ້ຈິງໃຈເນາະ. ໂອ້ ເອົາ ຈັ່ງໃດກະ ໃຜຍັງໂສດເນາະ ແມ່ນ ມາຄຸຍໄດ້ສາວນຽງເນາະ ສາວລາວບ້ານເຮົາ ເພາະວ່າຢາກໄດ້ອາຍຸ 30 ເນາະ. ແມ່ນ. ໂອ້ ຫຼຸດລົງນັ້ນກໍບໍ່ເອົາເນາະ. ບໍ່ເອົາ. ໂອ້ ທຸກຄົນ ຢາກໄດ້ອາຍຸ 30 ເດີທຸກຄົນເນາະ. ເບິ່ງສາວນຽງກະຍົກອັນນັ້ນໝໍ້ເນາະ ເພາະວ່າມັນສຸກແລ້ວທຸກຄົນເນາະ. ໂອ້ ເກັ່ງຫຼາຍ ບໍ່ໄດ້ໃສ່ຫຍັງເລີຍທຸກຄົນ ເອົາມືເປົ່ານີ້ແຫຼະຍົກໝໍ້ ແລ້ວກະເບິ່ງໜໍ່ໄມ້ກະສຸກແລ້ວ ເພິ່ນວ່າຕົ້ມເນາະ. ເອົາ ສາວນຽງກະກິນລອງເບິ່ງ. ມາກິນໜໍ່ໄມ້ນຳກັນເດີທຸກຄົນ. ໂອ້ ທຸກຄົນ ເບິ່ງສາວນຽງກະກິນໜໍ່ໄມ້ກະຊວນນຳແດ່ເນາະ. ແນວໃດ ແຊບບໍ່? ແຊບ. ແຊບເນາະ. ເອົ້າ ຄືກິນຫຼາຍແທ້? ສາວນຽງ ປົກກະຕິກິນຫຍັງຄືງາມ? ກິນເຂົ້າກັບແກງປາ. ກິນເຂົ້າກັບແກງປາ. ແມ່ນ. ໂອ້ ທຸກຄົນ ມື້ນີ້ສາວນຽງໄດ້ກິນອາຫານແກງປາບໍ່? ໂອ້ ຫຼັງຈາກນັ້ນກໍໄດ້ກິນໜໍ່ໄມ້ຕົ້ມເນາະ. ແມ່ນ. ໂອ້ ທຸກຄົນ ສາວນຽງກໍໄດ້ກິນອາຫານແກງປາກັບໜໍ່ໄມ້ຕົ້ມ. ຢູ່ບ້ານເຮົານີ້ມີຫຍັງແດ່ທຳມາຫາກິນ? ແລ້ວກໍມີປາ ແລ້ວມີໜໍ່ໄມ້. ມີໜໍ່ໄມ້ ມີປາ ມີໜໍ່ໄມ້ ມີຜັກ ມີຜັກ. ແມ່ນ. ໂອ້ ມີຫຼາຍຢ່າງ ມີຫຼາຍແນວເນາະ. ແມ່ນ. ເພາະວ່າເຮົາຢູ່ບ້ານນອກ ຢູ່ແບບວ່າທຳມາຫາກິນທຳມະຊາດເນາະ. ແມ່ນ. ໂອ້ ທຸກຄົນ ສາວນຽງກໍຄືວ່າຊິດຸແທ້ໃດ໋. ເບິ່ງນີ້ ແບບວ່າງາມທຳມະຊາດບ້ານເຮົາເລີຍທຸກຄົນ ບໍ່ໄດ້ໃສ່ຫຍັງເນາະ. ສາວນຽງກໍເປັນຄົນໃຈດີທຸກຄົນ ແລະກະເປັນຄົນດຸໝັ່ນ ແບກນ້ຳສອງຄຸກໍແບກໄດ້ທຸກຄົນ. ໂອ້ ຂະໜາດເຮືອນໃກ້ເດ້ ຊ່ວຍອີ່ແມ່ເນາະ ຕັກນ້ຳເພື່ອດຳລົງຊີວິດ ມັນບໍ່ໄດ້ງ່າຍທຸກຄົນເອີຍ. ເອົາ ເອົາ ຈັ່ງໃດເພິ່ນກໍວ່າຢາກໄດ້ແຟນເນາະ ສາວນຽງເນາະ. ແມ່ນ. ຢາກໄດ້ແຟນ ໂອ້ຍ ທຸກຄົນເອີຍ ຢ່າລືມຕິດຕໍ່ເດີ ສາວນຽງຢາກໄດ້ແຟນ ອາຍຸ 30 ປີເນາະ. ແມ່ນ. ໂອ້ຍ ທຸກຄົນ ປະມານອາຍຸນຽງດຽວນີ້ປະມານຈັກປີເນາະ? 14. 14 ປີ. ໂອ້ ໜ້າຮັກເດ້ທຸກຄົນ ອາຍຸ 14 ປີແລ້ວ ເພິ່ນກໍຢາກໄດ້ແຟນ 30 ປີເນາະ. ແມ່ນ. ໂອ້ ສຸດຍອດ ສຸດຍອດ. ເອົາ ເອົາ ແລ້ວສາວນຽງຊິເຮັດຫຍັງນີ້? ກິນເຂົ້າ. ກິນເຂົ້າ. ໂອ້ ທຸກຄົນ ສາວນຽງກໍຫິວເຂົ້າອີກແລ້ວເນາະ. ໃສ່ວ່າກິນປາ ກິນແກງໜໍ່ໄມ້ ດຽວນີ້ຍັງກິນໜໍ່ໄມ້ຕົ້ມທຸກຄົນ ຫິວເຂົ້າຫຼາຍເພິ່ນວ່າເນາະ. ໂອ້ ສົມພໍງາມໃດ໋. ມື້ໜຶ່ງຈັກເທື່ອກິນເຂົ້ານີ້? ສອງເທື່ອແລ້ວ. ສອງເທື່ອ. ໂອ້ ທຸກຄົນ ນີ້ຄືວ່າກິນແບບນີ້ເລີຍເດ້ ສົມພໍງາມທຳມະຊາດບ້ານເຮົາ. ປາໂທ້ ມາກິນເຂົ້ານຳກັນເດີທຸກຄົນ. ເອີ ເອົາ ເອົາ ເຊີນແຊບເລີຍເນາະ. ອັນນີ້ຄືວ່າອາຫານສາວນຽງ ຄືວ່າເອົາແຈ່ວເດ້? ບໍ່ມີແຈ່ວ. ບໍ່ມີແຈ່ວທຸກຄົນ. ໂອ້ ທຸກຢ່າງຫຼາຍເນາະ. ບໍ່ມີໝາກເຜັດບໍ່? ບໍ່ມີ. ໂອ້ຍ ທຸກຄົນ ອີ່ຕົນເດ້ເນາະ ແຈ່ວກໍບໍ່ມີ. ເຮືອນຊານບ້ານຊ່ອງອານຽງນີ້ເບິ່ງ ກະເພເບິດແລ້ວທາງນັ້ນເນາະ. ແຕ່ວ່າສາວນຽງນີ້ກໍເປັນຄົນດີເດ້ທຸກຄົນ ເຮັດວຽກເຮັດງານດຸໝັ່ນເດ້. ເບິ່ງນີ້ ອາຫານການກິນມີແຕ່ໜໍ່ໄມ້ຕົ້ມທຸກຄົນ. ໂອ້ ສຸດຍອດ ສຸດຍອດ. ເອົາ ກິນແລ້ວບໍ່ເຂົ້ານະ? ອີ່ມແລ້ວ. ໂອ້ ອີ່ມແລ້ວ ຄືກິນໄວແທ້ເນາະ. ສາວນຽງບໍ່ໄດ້ກິນຫຼາຍເຂົ້າເນາະ ສົມພໍງາມ. ໂອ້ ຢ້ານຕຸ້ຍເພິ່ນວ່າທຸກຄົນ. ສຸດຍອດ ສາວນຽງ ສາວລາວບ້ານເຮົາ ເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດ ບ້ານຂຸນສີເດ້ທຸກຄົນ. ງາມຫຼາຍ ຕາມທຳມະຊາດ ແລະກະເພິ່ນກິນເຂົ້າບໍ່ຫຼາຍເດ້ທຸກຄົນ. ໃຜເອົາກໍບໍ່ຫຼາຍ ກິນເຂົ້າມື້ໜຶ່ງຄຳດຽວສອງຄຳກໍແລ້ວເນາະ. ແມ່ນ. ໂອ້ ສຸດຍອດຫຼາຍເນາະ. ເອົາ ສາວນຽງ ມື້ນີ້ບ່າວເພັດກະຂອບໃຈຫຼາຍເນາະ ແລະບ່າວເພັດຂອບໃຈທີ່ໃຫ້ຖ່າຍຄລິບສາວນຽງຄົນງາມ ສາວລາວບ້ານເຮົາ ເຜົ່າມັງກອງ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດທຸກຄົນ. ສາວໜ້າຮັກ ຢາກໄດ້ອາຍຸ 30 ປີໄດ໋ ຜົວເນາະ. ໂອ້ ສຸດຍອດ. ມື້ນີ້ບ່າວເພັດກໍບໍ່ໄດ້ມີຫຍັງເນາະ ບ່າວເພັດກໍຂໍໃຫ້ສາວນຽງເລັກໆນ້ອຍໆ 10,000 ກີບ ເພື່ອຊື້ເຂົ້າໜົມກິນທຸກຄົນ. ເອົາ ຂອບໃຈເດີ. ໂດຍ. ຂອບໃຈຫຼາຍໆເດີ ຂໍໃຫ້ມີຄົນຕິດຕາມເປັນຮ້ອຍເປັນພັນ. ໂດຍ ຂອບໃຈຫຼາຍໆຄືກັນ. ເອົ້າ ແມ່ນ ມື້ນີ້ກໍຊິຈົບປະມານນີ້ກ່ອນແຫຼະ ມື້ໜ້າພໍ້ກັນໃໝ່ເນາະ ສາວນຽງເນາະ. ໂດຍ. ເອົ້າ ບາຍບາຍ ເຈີກັນໃໝ່ມື້ໜ້າ. ສະບາຍດີທຸກຄົນ ມື້ນີ້ບ່າວເພັດກໍໄດ້ຖ່າຍສາວນຽງແລ້ວ ເພາະວ່າບ່າວເພັດກໍຊິຂໍປິດຄລິບກ່ອນທຸກຄົນ. ຄລິບນີ້ກໍຈົບປະມານນີ້ແຫຼະ ຢ່າລືມ ບ່າວເພັດຂໍກົດໄລກົດແຊກົດຕິດຕາມ. ເອົ້າ ຄລິບໜ້າກັນໃໝ່ເນາະ ຢ່າລືມກົດໄລກົດແຊ ບາຍບາຍ.